ຂໍ້ 70 ທາດ ອ້າວ ຈາກສົມຜົນປະລິນຍາຕໍ່ໄປນີ້ ຂໍ້ຄວາມໃດບອກໄດ້ຖືກຕ້ອງກ່ຽວກັບທິດສະດີອາຊິດ ແລະ ບາເຊີຂອງເບີນສະເຕດ ລາວລີ? ນ້ຳເປັນຄູ່ບາເຊີຂອງ OH ຖືກບໍ່ຂໍ້ນີ້? ກ ໄກ່ ຖືກບໍ່? ນ້ຳມັນຄວນຈະເປັນຄູ່ອາຊິດແມ່ນບໍ່? ອັນນີ້ຜິດແມ່ນບໍ່? OH ເປັນຄູ່ອາຊິດຂອງ ອັນນີ້ກໍຜິດ ຍ້ອນວ່າອັນນີ້ມັນຄວນຈະເປັນຄູ່ບາເຊີ NH4 ບວກ ອີອົງ ອີອົງຫຍັງ? ແອມໂມນຽມ ອີອົງອີຫຍັງກໍບໍ່ ເປັນຄູ່ບາເຊີ ອັນນີ້ຖືກບໍ່? ບໍ່ຖືກ ຄວນຈະເປັນຄູ່ອາຊິດແມ່ນບໍ່? ອັນນີ້ນະ ອັນນີ້ຖືກແມ່ນບໍ່? ຂໍ້ ງ ງົວ ຖືກ ຍ້ອນເປັນຄູ່ບາເຊີ ເປັນຄູ່ບາເຊີຄືໂຕນີ້ ໂຕນີ້ມີ NH ເອົາ ມີ H ນ້ອຍກ່ອນໂຕນີ້ໜຶ່ງໂຕ ຫຼືຈະເວົ້າວ່າຈັ່ງໃດ? ອັນນີ້ເປັນຄູ່ອາຊິດ ຍ້ອນວ່າ ອັນນີ້ຖ້າເບິ່ງມາແລ້ວມັນຈະໄດ້ຈາກໂຕນີ້ນະ ຮັບເອເລັກໂຕຣນຈາກໂຕນີ້ມາ ກໍຄື ອັນນີ້ຈະເວົ້າຖືກ ຍ້ອນເຂົາຈະບອກວ່າ NH3 ເປັນຄູ່ບາເຊີຂອງ NH4 ບວກ ໄດ້ບໍ່? ໂດຍ ໂດຍ. ອ່າຮະ ຂໍ້ ງ ງົວ ຂໍ້ທີ 71 ອາຊິດໂມໂນໂປຕິກ ອາຊິດໂມໂນໂປຕິກມີສູດ HA ເມື່ອລະລາຍນ້ຳຈະມີການແຕກຕົວດັ່ງສົມຜົນ ສົມຜົນນີ້ ຄ່າຄົງທີ່ດຸ່ນດ່ຽງຂອງອາຊິດນີ້ຂຽນໄດ້ແນວໃດ? ຄ່າຄົງທີ່ດຸ່ນດ່ຽງເຮົາຕ້ອງເອົາຄູນອັນນີ້ ຫານໃຫ້ອັນນີ້ ໂດຍທີ່ບໍ່ໄລ່ນ້ຳແມ່ນບໍ່? ກໍຈະໄດ້ວ່າຄ່າ K ເທົ່າກັບ ຂໍ້ໃດຖືກ? ຂໍ້ ຄ ຄວາຍ ຂໍ້ທີເທົ່າໃດລະບັດນີ້? ຂໍ້ທີ 72 ເຂົາເຈົ້າ ຄຳຖາມມີຢູ່ວ່າ ຖ້າລະລາຍອາຊິດອ່ອນ HA ມີຄ່າຄົງທີ່ດຸ່ນດ່ຽງຂອງອາຊິດ KA ເທົ່າ 1 ຄູນ 10 ກຳລັງລົບ 4 ຖ້າທາດລະລາຍນີ້ມີຄວາມເຂັ້ມຂຸ້ນ 0.16 ໂມນຕໍ່ເດຊິແມັດກ້ອນ ຈະມີປະລິມານການແຕກຕົວເທົ່າໃດສ່ວນຮ້ອຍ? ນັ້ນໝາຍເຖິງເຂົາເຈົ້າຖາມເປີເຊັນການແຕກຕົວ. ຕໍ່ສູດທີ່ຈະຊອກເປີເຊັນມີສອງສູດຄື ໂຕທີໜຶ່ງ ເປີເຊັນເທົ່າຫຍັງ? ເທົ່າ H3O ບວກ ສ່ວນໃຫ້ຄວາມເຂັ້ມຂຸ້ນຂອງອາຊິດຄູນໃຫ້ 100 ແລ້ວສູດທີສອງກໍຄື ເປີເຊັນເທົ່າກັບຮາກຂັ້ນສອງຂອງ KA ສ່ວນໃຫ້ PA ຄູນໃຫ້ 100. ຂໍ້ມູນທີ່ເຂົາເຈົ້າໃຫ້ມາຂອງເຮົາມີ KA ດັ່ງນັ້ນເຮົາກໍຕ້ອງໃຊ້ສູດໂຕນີ້ເພື່ອຄິດໄລ່. ແທນຄ່າໃສ່ຈະໄດ້ເປີເຊັນເທົ່າກັບຮາກຂັ້ນສອງຂອງ 1 ຄູນ 10 ກຳລັງລົບ 4 ສ່ວນໃຫ້ 0.16 ຄູນໃຫ້ 100. 1 ຫານ 1 ຫານໃຫ້ 0.16 ຈະໄດ້ເທົ່າກັບ 6.25 ຄູນໃຫ້ 10 ກຳລັງລົບ 2 ອຸ້ຍ ບໍ່ແມ່ນ 10 ກຳລັງລົບ 2 10 ກຳລັງລົບ 4 ອັນນີ້ແມ່ນຮາກຂັ້ນສອງຢູ່ແມ່ນບໍ່? ແລ້ວຄູນ 100 ຖອນຮາກຈະໄດ້ເທົ່າເທົ່າໃດ? ຮາກຂັ້ນສອງຂອງ 6.25 ເທົ່າກັບ 6.2 ເທົ່າກັບ 2.5 ແມ່ນບໍ່? 2.5 ຄູນໃຫ້ 10 ກຳລັງລົບ 2 ຄູນໃຫ້ 100 ເປີເຊັນຈະເທົ່າກັບ 2.5 ເປີເຊັນ ກໍເທົ່າກັບ 2.5 ເປີເຊັນ. ຄຳຕອບກໍຈະແມ່ນຂໍ້ ຂ ໄຂ່. ອັນນີ້ຈະຖາມກັບໄປກັບມາ. ຂໍ້ 9 ອາຊິດແມ່ນທາດທີ່ໃຫ້ໂປຣຕອນ ແລະ ບາເຊີແມ່ນທາດທີ່ຮັບໂປຣຕອນ. ທິດສະດີອາຊິດບາເຊີນີ້ແມ່ນທິດສະດີຂອງນັກວິທະຍາສາດທ່ານໃດ? ຄຳຕອບຄື ກ ໄກ່ ຂ ໄຂ່ ຄ ຄວາຍ ງ ງົວ. ເບີນສະເຕດ ລາວລີ ແມ່ນບໍ່? ເບີນສະເຕດ ລາວລີ ອາເຣນິອຸສ ໄປ ບັດນີ້ກໍໄປຕໍ່ຂໍ້ທີ 74 ຂໍ້ຄວາມໃດລຸ່ມນີ້ບອກໄດ້ຖືກຕ້ອງກ່ຽວກັບຄູ່ອາຊິດ ແລະ ບາສເຊີ? ກ ໄກ່ ບໍ່ຖືກ ອັນນີ້ນະ ບໍ່ມີ NH2 ລົບ NH2 ນີ້ມັນຕ້ອງຈັບກັບອີ່ຫຍັງສັກຢ່າງ ບໍ່ຖືກ. ຂໍ້ນີ້ S ເປັນຄູ່ບາສເຊີຂອງ ອັນນີ້ຖືກແມ່ນບໍ່? ເປັນຄູ່ບາສເຊີຂອງ ອັນນີ້ບໍ່ຖືກ ຍ້ອນອັນນີ້ຕ້ອງເປັນຄູ່ອາຊິດຂອງອັນນີ້ ນີ້ເປັນຄູ່ອາຊິດ ອັນນີ້ຕ້ອງເປັນຄູ່ບາສເຊີ. ຄຳຕອບທີ່ຖືກຄືຂໍ້ໃດ? ມາເບິ່ງຂໍ້ທີ 75 ການຈັດລຽງລຳດັບຄວາມແຮງຂອງບາສເຊີລຸ່ມນີ້ ຂໍ້ໃດຖືກຕ້ອງ? ຖ້າຈະເບິ່ງບາສເຊີທີ່ຢູ່ໃນຈຸດຽວກັນ ບາສເຊີທີ່ຢູ່ໃນຈຸດຽວກັນ ຄືໂຕນີ້ ຄວາມແຮງຂອງມັນຈະເພີ່ມຈາກເທິງລົງມາລຸ່ມ, ແຕ່ຖ້າເບິ່ງໃນຮອບວຽນດຽວກັນ ໃນຮອບວຽນດຽວກັນຄືສອງທາດ ຄວາມແຮງຈະເພີ່ມຈາກເບື້ອງຂວາມາຫາເບື້ອງຊ້າຍ. ນັ້ນໝາຍເຖິງ ເອົາຕົວຢ່າງ Li Be Na ຖ້າທຽບກໍຄື ນາຕີຮີດຣອກຊິດ ນາຕີຮີດຣອກຊິດນີ້ຈະມີເປັນບາສເຊີທີ່ແຮງກວ່າ Li ຮີດຣອກຊິດ ລິທິອອມຮີດຣອກຊິດ ຫຼື ຖ້າຈະເບິ່ງໃນອັນນີ້ກໍຄືຈະໄດ້ນາຕີຮີດຣອກຊິດແຮງກ່ອນ Mg ຮີດຣອກຊິດ ແບບນີ້. ເຂົາເຈົ້າຖາມວ່າໂຕໃດລຽງຖືກ? ເບິ່ງ Ca ອັນນີ້ຖືກ ອັນນີ້ກໍຖືກເດີ. ອາລີນາຄັບ ກາ ຊາກາ ເບກາ ຊາກາ ໄປເບິ່ງໂຕນີ້ ຜິດ ໂຕນີ້ກໍຜິດ ຖືກ ຖືກ ອັນນີ້ ຂໍ້ທີ່ຖືກກໍຈະແມ່ນຂໍ້ໄຂ່. ຂໍ້ທີ 76 ຈັກສົມຜົນການລຽງລຳດັບຄ່າ Ka1 Ka2 ແລະ Ka3 ແຕ່ໃຫຍ່ຫານ້ອຍ ລຸ່ມນີ້ຂໍ້ໃດຖືກຕ້ອງ? ຂໍ້ໃດຖືກ? ສະແດງວ່າ K ໂຕໃດຈະນ້ອຍກ່ອນ? ສະຫຼຸບຄື K ຫຍັງ? K3 ຈະນ້ອຍກ່ອນແມ່ນບໍ່? ຄຳຕອບຂໍ້ໃດຖືກ? ມັນລຽງກັນແບບໃດ? ມັນລຽງກັນແນວໃດ? ຕົວຢ່າງ ຕົວຢ່າງວ່າມັນເປັນສ່ຳນີ້ເດີ ມັນເປັນສ່ຳນີ້ ມັນແຕກຕົວມາ ມັນແຕກຕົວມາໄດ້ ແຕ່ໃຫຍ່ຫານ້ອຍ ຂໍ້ ກ ສ່ຳນີ້ ແລ້ວອັນນີ້ນະ ເອົາອັນນີ້ນະມາແຕກຕົວຕໍ່ ມັນອາດຈະໄດ້ແບບສ່ຳນີ້ ແລ້ວ Ka3 ກໍຄືການເອົາອັນນີ້ນະມາແຕກຕົວຕໍ່ ໄດ້ສ່ຳນີ້ ເອົາສ່ຳນີ້ມາແຕກຕົວຕໍ່ ໄດ້ໜ້ອຍດຽວ ບາດນີ້ນະ ແລ້ວກໍເລີຍ ຄ່າ K ແນ່ນອນ ຄ່າ K ທີ່ທຳອິດນີ້ມັນຈະໃຫຍ່ກ່ອນຄ່າ K ລົງ ລົງ ລົງ. ສຸນາ ເຂົ້າໃຈບໍ່ວ່າເປັນຫຍັງຄ່າ K ໂຕທຳອິດ ຄ່າ K1 ຈຶ່ງໃຫຍ່ກ່ອນຄ່າ Ka2 ແລະ Ka3 ຍ້ອນວ່າຫຍັງ? ຖ້າມັນເປັນປະລິມານ ລອງເບິ່ງ ອັນນີ້ມັນໃຫຍ່ສ່ຳນີ້ ມັນມາແຕກຕົວມາໄດ້ສ່ຳນີ້ ແຕ່ວ່າ Ka2 ນະ ໄດ້ຈາກການເອົາອັນນີ້ນະມາແຕກຕົວຕໍ່ ແລ້ວ Ka3 ກໍໄດ້ຈາກການເອົາອັນນີ້ມາແຕກຕົວຕໍ່ຢູ່ນີ້ ຊີ້ຫັ້ນນະ ມັນກໍເລີຍ Ka1 ໃຫຍ່ກ່ອນ Ka2 ໃຫຍ່ກ່ອນ Ka3. ໂດຍ ໂດຍ ເຂົ້າໃຈ ເຂົ້າໃຈອາຈານ. ໂອເຄ ຂໍ້ 76 ໂມເລກຸນ ຫຼື ອີອົງໃດລຸ່ມນີ້ທີ່ບໍ່ສາມາດເຮັດໜ້າທີ່ເປັນອາຊິດໄດ້? ອາຊິດ ກະມີອັນດຽວເທົ່ານັ້ນ ນັ້ນກໍຄືບໍ່ຄືໝູ່ບໍ່ເຂົ້າພວກ ບໍ່ມີອີ່ຫຍັງທັງນັ້ນ ບໍ່ເປັນອາຊິດ ບໍ່ເປັນອາເຊີ. ຄຳຕອບກໍຄືຂໍ້ໃດ? ຂໍ້ ຄໍຄວາຍ. ຄໍຄວາຍແມ່ນບໍ່? ເພາະວ່າອັນນີ້ສາມາດໃຫ້ເຮັດໄດ້ໝົດເລີຍແມ່ນບໍ່? ນ້ຳນີ້ກໍໃຫ້ຮີໂດຣເຊນໄດ້ ອັນນີ້ກໍໃຫ້ຮີໂດຣເຊນໄດ້ ອັນນີ້ກໍໃຫ້ໄດ້ ມີແຕ່ອັນນີ້ບໍ່ສາມາດໃຫ້ໄດ້ ເປັນທາດປະສົມອົງຄະທາດ. ຕໍ່ໄປເບິ່ງຂໍ້ທີ 78 ການຈັດລຽງລຳດັບຄວາມແຮງຂອງອາຊິດລູກນີ້ຂໍ້ໃດຖືກຕ້ອງ? ການລຽງລຳດັບອາຊິດລູກນີ້ຂໍ້ໃດຖືກຕ້ອງ? ຖ້າຈະເບິ່ງອາຊິດ ຄວາມແຮງຂອງອາຊິດ ຖ້າແມ່ນອາຊິດຢູ່ໃນຈຸດຽວກັນ ຖ້າເປັນອາຊິດຢູ່ໃນຈຸດຽວກັນ ກໍຄືອາຊິດທີ່ມີເຄົ້າມາຈາກຈຸດຽວກັນຫັ້ນນະ ຄວາມແຮງຂອງມັນຈະເພີ່ມຂຶ້ນ ເພີ່ມຂຶ້ນຈາກເທິງລົງມາລຸ່ມ ສະແດງວ່າຕົວລຸ່ມນີ້ໜ້າຈະແຮງກວ່າ. ຕົວຢ່າງຈຸ 7A F Cl Br I ຄວາມແຮງຂອງມັນ ອາຊິດ ເຮົາຮ້ອງວ່າອາຊິດຫຍັງ? ອາຊິດຮີໂດ ຫຼື ອາຊິດທີ່ບໍ່ມີອົກຊີເຈນ ຄວາມແຮງຂອງຕົວລຸ່ມຫັ້ນນະ ຈະແຮງກ່ອນຕົວເທິງ ຈະວ່າຈັ່ງໃດວະ? ຄວາມແຮງຂອງທາດທີ່ຢູ່ລຸ່ມຂອງຕາຕະລາງຈະແຮງກ່ອນທາດທີ່ຢູ່ເທິງຕາຕະລາງ ນັ້ນໝາຍເຖິງຫຍັງ? ໝາຍເຖິງ HI ອັນນັ້ນມີຄວາມແຮງຫຼາຍກ່ອນ HBr ອາຊິດ ໂບຣມິກ ແລ້ວກໍອີ່ຫຍັງ ອາຊິດຄລໍຮີດຣິກ ເອົ້າ ພາດວ່າ ຕົວລຸ່ມຈະແຮງກວ່າ ນັ້ນໝາຍເຖິງຂໍ້ໃດຈະຖືກ? ແລ້ວຕົວນີ້ H2SO4 ນີ້ຈະເປັນຕົວທີ່ອ່ອນສຸດ ເພາະເປັນອາຊິດທີ່ມີອົກຊີເຈນຕົວດຽວ ກໍຕ້ອງຢູ່ຫຼັງ. ຄຳຕອບທີ່ຖືກກໍຈະແມ່ນຂໍ້ ມີຫວາ? ເອົ້າ ບໍ່ມີຄຳຕອບ. ຖ້າຈະ ເຖິງບໍ່ມີຄຳຕອບ ຖ້າເຮົາຈະລຽງແບບນີ້ຫັ້ນນະ ເຮົາກໍຈະໄດ້ຄຳຕອບ ຈະໄດ້ HI ແຮງກ່ອນ HBr ແຮງກ່ອນ HCl ແລ້ວກໍແຮງກ່ອນອາຊິດຊູນຟູຣິກ ເປັນແບບນີ້. ເຊິ່ງມັນກໍມີຄຳຕອບ ມັນບໍ່ມີຄຳຕອບ. ອັນນີ້ແມ່ນຂໍ້ທີ່ຖືກ ແຕ່ວ່າຖ້າເປັນອາຊິດທີ່ມີ ໂອ້ ຄວາມແຮງຂອງອາຊິດທີ່ມີເຄົ້າຈຸດຽວກັນກໍຈະເພີ່ມຂຶ້ນຕັ້ງແຕ່ລຸ່ມໄປຫາເທິງ ນັ້ນໝາຍເຖິງ ຖ້າວ່າມັນເປັນ ຕົວຢ່າງເດີ HClO4 HBrO4 ແລ້ວ HIO4 ຕົວຢູ່ເທິງຈະແຮງກວ່າ ນັ້ນໝາຍເຖິງໂຕ ຖ້າລຽງລຳດັບກໍຄືອັນນີ້ແຮງກວ່າ. ສອງແບບນີ້ບໍ່ຄືກັນ ເພາະວ່າຄົນລະອັນກັນ ກໍຄືກົດ ຫຼືອາຊິດທີ່ມີອົກຊີເຈນກັບອາຊິດທີ່ບໍ່ມີອົກຊີເຈນເບິ່ງຕ່າງກັນ. ຂໍ້ໃດລະ? ຂໍ້ທີ 78 ຄຳຕອບທີ່ຖືກໜ້າຈະແມ່ນຂໍ້ນີ້ ບໍ່ແມ່ນຂໍ້ນີ້ ຕົວນີ້. ອັນນັ້ນ ຖ້າລະລາຍອາຊິດ ຖ້າລະລາຍອາຊິດຊູນຟູຣິກຈະແຕກຕົວໃຫ້ອີອົງ H3O ບວກເທົ່າໃດ? ອັນນີ້ນະພວກຫຼານ ແປັບໜຶ່ງ ເຮົາຈະໄລ່ສອງເທື່ອບໍ່? ຂໍໄຂ່. ສ່ວນຫຼາຍແລ້ວເຂົາເຈົ້າຄິດວ່າມັນ ຂໍ້ໃດ? ຂໍ້ ຂໍໄຂ່ ແມ່ນໄລ່ຈັ່ງໃດ? ມີແຕ່ເອົາສອງມາຄູນໃສ່ເລີຍກໍໄດ້. 102 ຂໍ້ໃດກ່ອນນີ້ນະ? ຂໍ້ທີ 79 ຂໍ້ ຂໍໄຂ່ ເຂົາເຈົ້າໄລ່ຈັ່ງຊັ້ນຫວາ? ອາຈານຄິດວ່າອັນເທື່ອທີສອງມັນເປັນການແຕກຕົວຂອງຫຍັງເກາະ? ຂອງອາຊິດອ່ອນ. 80 ແຕກຕົວໄດ້ 5% ຈະມີ pH ເທົ່າໃດ? ເຮົາຕ້ອງຊອກຫຍັງວະ? H3O ບວກ. H3O ບວກແມ່ນບໍ່? H3O ບວກເທົ່າກັບຫຍັງ? ເຊັນ ຄູນ Ca ສ່ວນ ແມ່ນບໍ່? ແມ່ນ. ແທນຄ່າຈະໄດ້ເທົ່າໃດລະ? ຫ້າຄູນ ສ່ວນໃຫ້ ເທົ່າກັບ 0.001. pH ເທົ່າ ຂໍ້ສາມ ຂໍ້ສາມ ຄໍຄວາຍ. ເທົ່າກັບສາມ 80. ການແຕກຕົວເປັນອີອົນຂອງນ້ຳ ຂໍ້ທີ 81 ໃນທຸກໆ ອາຈານ ທາດລະລາຍອາຊິດມີອີອົນຊະນິດໃດທີ່ຄືກັນ? ອາຈານ ຍ້ອນກັບໄປໃຫ້ນ້ອງບຶດໜຶ່ງໄດ້ບໍ່? ນ້ອງຄິດບໍ່ທັນ. ໂດຍ ໂອເຄ ໂດຍ. ໂອເຄ ໄດ້ແລ້ວອາຈານ. ແມ່ນຫຍັງອາຈານບໍ່ເຂົ້າໃຈ? ໃນທຸກໆທາດລະລາຍອາຊິດມີອີອົນຊະນິດໃດທີ່ຄືກັນ? ອໍ ອີອົນ H3O ບວກແມ່ນບໍ່? ອາຊິດ. ໂດຍ. ອັນນີ້ມັນຄວນ ຖ້າຕື່ມນ້ຳກັ່ນລົງໄປໃສ່ 100 ml ທາດລະລາຍໃໝ່ມີຄວາມເຂັ້ມຂຸ້ນເທົ່າໃດ? ສ່ວນໃຫ້ ບວກ 100 ແມ່ນບໍ່? ເພາະວ່າເຂົາເຈົ້າບອກວ່າຕື່ມນ້ຳກັ່ນ ແມ່ນບໍ່? ໂດຍ. ເອົ້າ ເຂົາເຈົ້າຄືໃສ່ ກ ໄກ່ 81 ເຂົາເຈົ້າໃສ່ ກ ໄກ່ ທຸກຄົນ ແມ່ນຫວາ? ແປັບໜຶ່ງ ອັນນີ້ມັນ ສນ ເຂົາເຈົ້າໃສ່ ກ ໄກ່ ລອງໄລ່ຊ່ວຍອາຈານເບິ່ງ ອາຈານຄິດວ່າອອກໜຶ່ງໃດນີ້ນະ. ອາຈານ ຖ້າເຂົາໃສ່ ກ ໄກ່ ໝາຍຄວາມວ່າເຂົາເອົາໂຕ 100 ຫັ້ນ. ແມ່ນບໍ່ ຫຼືວ່ານ້ອງໄລ່ຜິດ? ແລ້ວເຂົາເຈົ້າບອກວ່າຕື່ມນ້ຳກັ່ນໃດ໋ ຄວາມຈິງຖ້າ ອັນນີ້ ແປັບໜຶ່ງເດີ ເຂົາເຈົ້າບໍ່ໄດ້ຖາມຫາ OH ລົບ ບໍ່ໄດ້ຖາມຫາອີ່ຫຍັງທັງນັ້ນ ອັນນີ້ມັນຄວນຈະຢູ່ພາກທີສອງ ຖ້າມັນຢູ່ພາກທີສອງ ມັນກໍຕ້ອງໃຊ້ສູດ 41V1 ແມ່ນບໍ່? ຫຼືວ່າອາຈານເຮັດຫຍັງຜິດໄປ? ແລ້ວຕື່ມນ້ຳກັ່ນ ຕື່ມນ້ຳກັ່ນ ເຂົາເຈົ້າບໍ່ໄດ້ບອກວ່າຕື່ມໃສ່ຈົນເປັນ 100 ເຂົາເຈົ້າບອກວ່າຕື່ມນ້ຳກັ່ນລົງໃສ່ອີກ 100 ສະແດງວ່ານ້ຳທີ່ໃສ່ມີບໍລິມາດເທົ່າ 100 ເຊິ່ງ V2 ມັນກໍຕ້ອງເປັນ 150 ແມ່ນບໍ່? ແມ່ນອາຈານ. ຖືກແລ້ວ. ຫັ້ນແຫຼະ ແລ້ວເຂົາເຈົ້າວ່າ ກ ໄກ່ ຖືກໃດ໋. ບໍ່ຖືກ ເຂົາໄລ່ຜິດແລ້ວເທົ່ານັ້ນ ເຂົາໝາຍຜິດ. ເຂົາເຈົ້າອາດຈະໄລ່ຖືກ ແຕ່ເຂົາເຈົ້າໝາຍຜິດ. ໂອເຄ ຢູ່ອຸນຫະພູມ 25 ອົງສາເຊ ນ້ຳບໍລິສຸດມີຄວາມເຂັ້ມຂຸ້ນຂອງອີອົນຮີດຣອກຊິດເທົ່າກັບ 1 ຄູນ 10 ກຳລັງລົບ 7 ໂມນຕໍ່ເດຊີແມັດກ້ອນ ຈະມີຄວາມເຂັ້ມຂຸ້ນຂອງອີອົນຮີໂດຣນີອອມເທົ່າໃດ? 1 ຄູນ 10 ກຳລັງ ລົບ 7 ເທົ່າກັນແມ່ນບໍ່? ໄປຕໍ່ເລີຍ ຂໍ້ທີ 84 ທາດລະລາຍໜຶ່ງມີຄວາມເຂັ້ມຂຸ້ນຂອງ OH ລົບເທົ່າ 10 ກຳລັງລົບ 6 pH ຈະມີເທົ່າໃດ? pH ຕ້ອງເທົ່າກັບ 6 ຈະໄດ້ pH ເທົ່າກັບ pH ເທົ່າກັບ 14 ລົບ 8 8 ອັນນີ້ມັນບໍ່ເຫັນດີ ໂອເຄ pH ເທົ່າກັບ 8. 85 ເປັນບາສເຊີແຮງ ມີຄວາມເຂັ້ມຂຸ້ນເທົ່າກັບ 0.2 ໂມນຕໍ່ລິດ ປະລິມານ 500 ຈະມີ OH ລົບຈັກໂມນ? ອັນນີ້ນະ ເຮົາຈະຮູ້ໄດ້ຈັ່ງໃດວ່າ ແປັບໜຶ່ງເດີ ຊອກໂມນຂອງອັນນີ້ N ເທົ່າ CV ແມ່ນບໍ່? ແມ່ນ ຈະໄດ້ເທົ່າກັບ 0.2 ຄູນໃຫ້ 0.5 ເທົ່າກັບເທົ່າໃດ? 1 ຫຼື 0.1 0.2 ແລ້ວອັນນີ້ຕ້ອງເອົາຫຍັງ? ຄູນ 2 ຍ້ອນວ່າເຂົາເຈົ້າຖາມອັນອີ່ຫຍັງ ອາຈານຈະວ່າຈັ່ງໃດວະ? M OH ນ້ອຍ 2 ໝາຍເຖິງເຂົາເຈົ້າຖາມຫາ OH ລົບ ຕ້ອງເອົາຄຳຕອບຫັ້ນນະ 0.1 ຫັ້ນນະ ມາຄູນໃຫ້ 2 ເພາະເຂົາເຈົ້າຖາມຫາຄວາມເຂັ້ມຂຸ້ນຂອງຫຍັງ? ຂອງ OH ລົບແມ່ນບໍ່? 0.1 ນີ້ມັນແມ່ນຄວາມເຂັ້ມຂຸ້ນຂອງອັນນີ້ແມ່ນບໍ່? ເອີຍ ບໍ່ແມ່ນ ມັນແມ່ນຈຳນວນໂມນຂອງອັນນີ້ແມ່ນບໍ່? ແມ່ນ ສູນຈຸດ ຂໍ້ ງໍງົວ ມັນມາໄດ້ບໍ່ສຸນາ ທັນບໍ່? ອີກຄົນໜຶ່ງແມ່ນໃຜເກາະ? ອັນ ດອນໃຈ ທັນບໍ່? ນ້ອງທັນຢູ່ອາຈານ. ໂດຍ ທັນຢູ່. ດອນໃຈ ທັນບໍ່? ໂອເຄ ໂດຍ. 86 ທາດລະລາຍຊະນິດໜຶ່ງມີຄ່າ pH ເທົ່າ 3 ຈະມີຄວາມເຂັ້ມຂຸ້ນຂອງ OH ລົບເທົ່າໃດ? pH ເທົ່າ 3 ສະແດງວ່າ pH ເທົ່າ 3 ນີ້ບອກຫຍັງເຮົາ? ບອກວ່າເຮົາຈະມີ H3O ບວກ ເທົ່າກັບ ໂອ້ຍ ຂຽນຜິດ H3O ບວກເທົ່າກັບ ຕ້ອງເປັນ 1 ຄູນ 10 ກຳລັງລົບ 11 ແມ່ນບໍ່? OH ລົບ ແມ່ນ ເທົ່າກັບ 10 ກຳລັງລົບ 14 ສ່ວນໃຫ້ 10 ກຳລັງລົບ 3 ເທົ່າກັບ 10 ກຳລັງລົບ 11 ໂອເຄ ຂໍ້ ຄໍຄວາຍ. ອັນນີ້ຂໍ້ທີ 87 ຂໍ້ທີ 87 ທາດລະລາຍອາຊິດຊູນຟູຣິກ 0.3 ໂມນຕໍ່ລິດ ຈຳນວນ 100 ຊັງຕີແມັດກ້ອນ ໄຕເຕດພໍດີ ຕີຕາພໍດີກັບທາດລະລາຍມາເນຊີອອມ ມາເນຊີອອມຮີດຣອກຊິດ ຈຳນວນ 60 ຊັງຕີແມັດກ້ອນ ຄວາມເຂັ້ມຂຸ້ນຂອງທາດລະລາຍມາເນຊີອອມຈະມີຄ່າເທົ່າໃດ? ໄຕເຕດມີສູດດຽວຄື A CaVa ເທົ່າ B CbVb ເຮົາຈະໄດ້ Cb ເທົ່າກັບ A CaVa ສ່ວນໃຫ້ B ຄູນໃຫ້ Vb ແທນຄ່າຈະໄດ້ ອັນນີ້ອາຈານ ອັນນີ້ເຮົາໃສ່ 2 ບໍ່? ໃສ່ 2 ເນາະ 2 ຄູນໃຫ້ຫຍັງ? ຄວາມເຂັ້ມຂຸ້ນຂອງມັນກໍຄື 0.3 ຄູນໃຫ້ຫຍັງ? ຄູນໃຫ້ບໍລິມາດ 100 ສ່ວນໃຫ້ 2 2 ແມ່ນຈຳນວນ OH 2 2 ຄູນໃຫ້ຫຍັງ? 60 ຈະເທົ່າກັບ ເທົ່າກັບເທົ່າໃດລະ? 0.5 ແມ່ນບໍ່? 100 ຄູນ ເປັນ 1 ຫານ 2 ເທົ່າ 0.5 ອັນອອກບໍ່ນີ້ນະ? ໂດຍ ແມ່ນ ເອົາອັນນີ້ເປັນ 30 ຄູນ 2 ອັນຕົວເທິງມັນຈະຂັດກັນ ມັນຈະໄດ້ 1 ສ່ວນ 2 ໂດຍ ແມ່ນແລ້ວ ໂດຍ ແມ່ນແລ້ວ. ໂອເຄ ຂໍ້ທີ 88 ທາດລະລາຍນາຕີຮີດຣອກຊິດເຂັ້ມຂຸ້ນ 0.1 ໂມນຕໍ່ລິດ ຕໍ່ເດຊິແມັດກ້ອນ ມີຄ່າ pH ເທົ່າໃດ? ຄ່າ pH ເທົ່າກັບ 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 10 13 ແມ່ນບໍ່? ແມ່ນ. ໂອເຄ ທາດລະລາຍບາເຊີເຂັ້ມຂຸ້ນ 0.5 ໂມນຕໍ່ລິດ ຖ້າທາດລະລາຍນີ້ແຕກຕົວໄດ້ 5% ຈະມີຄວາມເຂັ້ມຂຸ້ນຂອງ OH ລົບເທົ່າໃດ? ໃສ່ສູດຕົວນັ້ນໄດ້ບໍ່? ເປີເຊັນເທົ່າກັບ OH ລົບສ່ວນໃຫ້ CB ຄູນ 100 ໄດ້ບໍ່? ອັນນີ້ເປັນບາເຊີອ່ອນ ແຕ່ວ່າ ໄດ້ບໍ່ ສນ? OH ລົບ ຂໍໄຂ່ ເທົ່າກັບເປີເຊັນຄູນໃຫ້ CB ຄູນ 100 ເທົ່າກັບຂໍ້ ຂໍໄຂ່ ອະໄລກ່ອນ ເປີເຊັນເທົ່າໃດ? 5 ຄູນໃຫ້ 0.5 ສ່ວນໃຫ້ 100 ແມ່ນບໍ່? ໂດຍ ໂດຍ ອາຈານ ຫຼື ວ່າອາຈານວ່າຫຍັງຜິດ? ຂໍ້ທີ 90 ທາດລະລາຍອາຊິດອ່ອນ HA ມີຄວາມເຂັ້ມຂຸ້ນ 0.2 ໂມນຕໍ່ເດຊິແມັດກ້ອນ ຈະມີ pH ອ້າວ ມີ pH ເທົ່າ 3 Ka ຈະເທົ່າເທົ່າໃດ? ເຮົາສາມາດໃສ່ສູດຕົວໃດໄລ່ໄດ້ແດ່ຕົວນີ້? Ka ເປີເຊັນ ມີສູດລັດບໍ່ ສນ? ສູດລັດບໍ່ມີ. ແປັບໜຶ່ງ ອາຈານ ມັນໃສ່ສອງສູດ. ຈະໃສ່ສູດໃດ? ແມ່ນສູດໜຶ່ງແມ່ນແຫຼະ ໂຕນັ້ນເດ້ ໂຕ H ບວກເດ້ H ບວກເທົ່າກັບຮາກຂັ້ນສອງຂອງ Ka ແລ້ວກະຮາກຂັ້ນສອງຂອງ Kc Ca. ແມ່ນບໍ່? ບໍ່. ມັນບໍ່ມີ 100. ບໍ່ມີ 100 ສະແດງວ່າອາຈານຄິດຜິດ. ເຮັດຈັ່ງໃດບາດນີ້? Ka ລະ Ka ລະກະຄູນ ເຂົາເຈົ້າຈະ ຄູນໃຫ້ Ca ນີ້. Ka ຄູນ Ca ອາຈານ. ອໍ ແປັບໜຶ່ງເດີ. ເຮົາເອົາອັນນີ້ປິ່ນມາເປັນກຳລັງສອງໄດ້ບໍ່? ໄດ້. ໄດ້ບໍ່? ໄດ້. ເທົ່າ Ka ເທົ່າກັບເທົ່າໃດ? ເລີ່ມລະ ເລີ່ມບໍ່ຢາກໄລ່. ເທົ່າກັບ ເທົ່າກັບ ແມ່ນຫຍັງເກາະ ຊອກຫຍັງເກາະ Ka ເທົ່າກັບ H 10 ກຳລັງລົບ 6 ແມ່ນບໍ່? ຫານໃຫ້ 0.1 ແມ່ນບໍ່ວະ? ຈະໄດ້ເທົ່າໃດ? 1 ຫານ 2 ເທົ່າ 5 ຄູນ 10 ກຳລັງ ມີຄຳຕອບດຽວນັ້ນແຫຼະ. 1 ຫານ 2 ມັນຈະເປັນ ມັນຈະເປັນ 0.5 ຄູນ 10 ກຳລັງລົບ 5 ແມ່ນບໍ່? ແລ້ວຈຶ່ງມາແປງເປັນຕົວນີ້. ອາຈານຄືໃສ່ 6? ອົາກຳລັງສອງ ອັນນີ້ກຳລັງສອງ ອັນນີ້ເປັນ 10 ກຳລັງລົບ 3. ແມ່ນແລ້ວ ແມ່ນແລ້ວອາຈານ. ແຕ່ວ່າ ອໍ ແມ່ນແລ້ວ ແມ່ນແລ້ວອາຈານ. ຕອບຄືຂໍ້ ງໍງົວ ແມ່ນບໍ່? ໃສ່ເບິ່ງກ່ອນ ເບິ່ງກ່ອນ ສາມ ແມ່ນແຫຼະ. ໂອເຄ 91 ດຽວເອົາຮອດ 100 ກ່ອນເນາະ ຈັ່ງພັກຜ່ອນເນາະ. ຍັງມີຍັງ 60 ຂໍ້ ທິດສະດີ. ອາຈານຍັງຫົວ ອາຈານໄປເບິ່ງຄລິບວິດີໂອຂອງຄູຢູ່ໂຮງຮຽນສອນ ຄ່ະ ແລ້ວຈະສອນຕໍ່ຕິກໆ ແລ້ວນັກຮຽນກໍບອກວ່າ ອາຈານ ແມ່ຫຼານຈະຫຼັບແລ້ວຊີ້ແຫຼະ. ຫຼືວ່າພວກຫຼານວ່າ ຖ້າລະລາຍອາຊິດອ່ອນ HA ມີຄວາມເຂັ້ມຂຸ້ນ ແມ່ນຄືກັນ ເອົ້າ ຂໍ້ເກົ່າ ຂໍ້ດຽວກັນ ອີ່ຫຍັງຂອງເຂົານາ. ເມື່ອຕື່ມທາດລະລາຍກາລີອອມຮີດຣອກຊິດ 0.02 ໂມນໃນນ້ຳ ເຮັດໃຫ້ທາດລະລາຍມີບໍລິມາດ ທາດລະລາຍນີ້ມີຄວາມເຂັ້ມຂຸ້ນຂອງ H3O ບວກເທົ່າໃດ? ຊອກຫຍັງ? ຊອກຄວາມເຂັ້ມຂຸ້ນ ຊອກ C ຂອງ KOH ຄືເອົາໂມນຫານໃຫ້ບໍລິມາດໃນຫົວໜ່ວຍລິດ ແມ່ນບໍ່? ໃຫ້ມັນເປັນໂມນຕໍ່ລິດ 0.02 ຫານໃຫ້ 0.2 ເທົ່າກັບ 0.1 ໂມນ. ອອກ ຂໍ້ ກ ຂໍ້ ກ ໄກ່ ແມ່ນບໍ່? ແມ່ນ. ເທົ່າ 10 ກຳລັງລົບ 14 ສ່ວນໃຫ້ 10 ກຳລັງລົບ 1 ເທົ່າ 10 ກຳລັງລົບ 13. ໂອເຄ ຂໍ້ 93 ທາດລະລາຍຊະນິດໜຶ່ງມີ pH ເທົ່າ 8 ຈະມີຄວາມເຂັ້ມຂຸ້ນຂອງອີອົງຮີດຣອກຊິດ OH ລົບເທົ່າໃດ? ເທົ່າກັບ 10 ກຳລັງລົບ ລົບຫຍັງ? ລົບ ລົບ 6 ອັນນີ້ຍ້ອນວ່າອັນນີ້ OH ລົບເທົ່າ 10 ກຳລັງລົບ 8 ອຸ້ຍ ບໍ່ແມ່ນ H3O ບວກເທົ່າ 10 ກຳລັງລົບ 8 ໂອເຄ. ຂໍ້ທີ 94 ເມື່ອລະລາຍອາຊິດກໍຮີດລິກ 4.38 ກຣາມ ໃນນ້ຳຈົນໄດ້ທາດລະລາຍ 0.4 ເດຊິແມັດກ້ອນ ທາດລະລາຍທີ່ໄດ້ຈະມີ pH ເທົ່າໃດ? ເຮົາກໍຕ້ອງໄປຊອກຫຍັງ? ຊອກຄືເກົ່າ ຊອກຄວາມເຂັ້ມຂຸ້ນຂອງ HCl ເທົ່າກັບເທົ່າໃດ? ຄິດກ່ອນເດີ. ເທົ່າ CV MCV ຊອກຫຍັງ? M ສ່ວນ MV ເລີ່ມບໍ່ຢາກໄລ່ອັນນັ້ນລະ ຈະໄລ່ຈັ່ງຊີ້ເອົາລະ M ເທົ່າກັບເທົ່າໃດ? 4.38 ສ່ວນໃຫ້ V ເທົ່າເທົ່າໃດ? 0.4 ຄູນໃຫ້ 36.5 ເທົ່າກັບເທົ່າໃດພວກ? ຂໍໄຂ່ ອອກເທົ່າໃດ? ຂໍໄຂ່. ດຽວລອງໄລ່ກ່ອນເດີ ຈະເທົ່າກັບ ຖອນເອົາ C ຫວາອາຈານ? ຖອນ C ຫວາ? ເອົາ C ແລ້ວ pH ແລ້ວມາຖອນເອົາ pH ແລ້ວມາເອົາ pH ອີກ. ແມ່ນແລ້ວ ນ້ອງຂໍສູດຜິດ. ແມ່ນ ຄູນໃຫ້ ເທົ່າກັບອະໄລດີ 4.38 ສ່ວນໃຫ້ 14.6 ອອກເທົ່າກັບ 0.3 ຈະເປັນ ອັນນີ້ແມ່ນອາຊິດ ຈະແມ່ນໜຶ່ງລົບໃຫ້ໜຶ່ງ ເປັນ pH ເທົ່າລົບລັອກຂອງ 3 ຄູນ 10 ກຳລັງລົບ 1 ຈະເປັນໜຶ່ງລົບໃຫ້ລັອກຂອງ 3 ລັອກຂອງ 3 ເທົ່າ 0.0 ແມ່ນຫວາ? 0.301 ຕິເບາະ? ລັອກຂອງ 2 ເນາະ ລັອກຂອງ 3 ເທົ່າເທົ່າໃດ? 0.447 447 ຫຼື 477 ຫວາ? 0.4 ລັອກຂອງ 3 ເອົ້າ ເຂົາໃຫ້ມາເມື່ອກີ້ນີ້ ຕ້ອງບໍ່ຍອມເບິ່ງ 0.477 ໜຶ່ງ ຂໍໄຂ່ ຂຽນກ່ອນ 0.4 ສູນຈຸດ ຫ້າສອງສາມ ແລ້ວກະຂໍ້ທີ 95 ຖ້າລາຍບາດເສີມີຄວາມເຂັ້ມຂຸ້ນ 0.2 ໂມນຕໍ່ລິດ ຈະມີ pH ເທົ່າ 10 ຈະມີຄ່າ Kb ເທົ່າເທົ່າໃດ? OH ລົບເທົ່າ Kb ຄູນ Cb ໄດ້ບໍ່? ບໍ່ມີບ່ອນໄລ່ລະ ໄລ່ໃສ່ບ່ອນນີ້ລະລຶບເອົາເດີ ຈານບໍ່ຢາກເປີດໄປໜ້າໃໝ່ ໄດ້ບໍ່ ສນ? ໄດ້. OH ລົບເທົ່າຮາກຂັ້ນສອງຂອງແມ່ນຫຍັງກໍ ອັນເຮົາໄລ່ Ka ນະ Kb ຄູນໃຫ້ Cb ແລ້ວກໍຈະໄດ້ OH ລົບກຳລັງສອງ OH ລົບກຳລັງສອງ ອັນນີ້ແມ່ນ 0.04 ສ່ວນໃຫ້ pH ເທົ່າ 10 pH ເທົ່າ 10 ນີ້ແມ່ນ OH ລົບຈະຕ້ອງເທົ່າ 10 ກຳລັງລົບ 4 ແມ່ນບໍ່? ແມ່ນອາຈານ. ແມ່ນຫຍັງອີກລະບັດນີ້ ອັນອີ່ຫຍັງສູດມັນ ຖືກບໍ່? 0.04 ຫານ 0.00 400 ອີ່ຫຍັງອາຈານຄືອອກມົ້ວซั่ວແທ້? ໄລ່ລອກຕົວເອງບໍ່ຈັກ. ເອົາ 10 ກຳລັງລົບ 4 ແມ່ນ OH ລົບ Cb ເຂົາເຈົ້າຖາມຫາຫຍັງ? ໂອ້ຍ ບໍ່ແມ່ນ. ຕ້ອງແມ່ນ OH ລົບກຳລັງສອງ ຈະແມ່ນ 10 ກຳລັງລົບ 8 ສ່ວນໃຫ້ Cb ກະໄດ້ໄປ ໄລ່ຍາກຈັ່ງຊີ້ນະ. 10 ກຳລັງລົບ 7 ທັງທີ່ມັນກໍຄືກັນເດ້ ເຮັດຈັ່ງໃດໄລ່ຍາກ. ໂອເຄ ໄດ້ບໍ່? ຄືຂໍ້ນີ້ ຂໍ້ 95 ນີ້ແມ່ນອັນນີ້ ອັນ OH ລົບກຳລັງສອງ ເນື່ອງຈາກ OH ລົບຂອງເຮົາເທົ່າກັບ 10 ກຳລັງລົບ 4 ຍ້ອນວ່າ pH ເທົ່າ 10 pH ເທົ່າ 10 ກໍຄື H3O ບວກຕ້ອງເທົ່າ 10 ກຳລັງລົບ 10 ແມ່ນບໍ່? ໄດ້ບໍ່? ໂດຍ ໂດຍອາຈານ. ໂອເຄ ຄືຂໍ້ ຄ ຄວາຍ ບັດນີ້ຂໍ້ທີ 95 ຖ້າລະລາຍ ທາດເຄມີໃນຂໍ້ໃດທີ່ສາມາດເກີດປະຕິກິລິຍາໄຮໂດໄລເຊີໄດ້? ຄື ຂໍ້ ງ ງ ຍ້ອນມັນເປັນເກືອທີ່ມາຈາກອາຊິດກັບ ອາຊິດອ່ອນບວກບາດເສີແກ່ນເນາະ. ອັນນີ້ມາຈາກແກ່ທັງໝົດເລີຍ. ອັນນີ້ແກ່ ແກ່ ແກ່ ມີຕົວອ່ອນ ຕົວອ່ອນເກີດຫຍັງ ໄຮໂດຣໄລຊິດ. ໂຕທີ່ເກີດໄຮໂດຣໄລຊິດກໍຄືອີອົງອາເຊຕາດ. ໃນການເກີດປະຕິກິລິຍາຈະເອົາທາດລະລາຍການຊີຮີດຣອກຊິດທີ່ມີຄວາມເຂັ້ມຂຸ້ນ 0.5 ໂມນ. ອາຈານຈະລຶບອັນນີ້ຖິ້ມ ບໍ່ລຶບຖິ້ມລະ ຍ້າຍມັນໄປໄວ້ບ່ອນຫັ້ນນະ ຍ້າຍມັນມາໄວ້ບ່ອນນີ້. ອາດຈະສັບສົນແດ່ໜ້ອຍໜຶ່ງ ແຕ່ກະໂອເຄ ເບິ່ງໄດ້ຢູ່ວ່າມັນເປັນອັນໃດຂອງມັນ. ຕ້ອງໃຊ້ທາດລະລາຍ H3PO4 ອາຊິດຟອສຟໍຣິກທີ່ມີຄວາມເຂັ້ມຂຸ້ນ 0.25 ໂມນ ໃນບໍລິມາດເທົ່າໃດ? ໄລ່ເລີຍ ເທົ່າ B CB VB. ເຂົາເຈົ້າຖາມຫາຄວາມເຂັ້ມຂຸ້ນ ບໍ່ແມ່ນ ຖາມຫາບໍລິມາດຂອງອາຊິດ ກະ VA ເທົ່າກັບ B CB VB ສ່ວນໃຫ້ A ຄູນໃຫ້ CA ແທນຄ່າກໍຈະໄດ້ B ເທົ່າກັບ 2 ຈຳນວນ OH ລົບ ຄູນໃຫ້ຄວາມເຂັ້ມຂຸ້ນ 0.05 ຄູນໃຫ້ບໍລິມາດ 30 ສ່ວນໃຫ້ຫຍັງ? ສ່ວນໃຫ້ຈຳນວນ H ບວກ H3PO4 ໂອເຄ 3 ຄູນໃຫ້ຫຍັງ? 0.25 ເທົ່າກັບເທົ່າໃດ? 1 ຫານ 1 ແມ່ນບໍ່? ໂຕນັ້ນ ໂຕເທິງນະ 2 ຄູນໃຫ້ 1.5 ເນາະ. ດຽວໄລ່ໃໝ່ກ່ອນ 1.05 ຄູນໃຫ້ 30 ຄູນໃຫ້ 2 ເອົ້າ ເທົ່າກັບ 3 ເສີຍເລີຍ. ງົງໆ ໄລ່ໃໝ່ 2 ຄູນ 0.0 ສ່ວນໃຫ້ 0.75 ອາຈານກໍຈຳເປັນແນວລະ ຈັກກິໄລ່ມາໄລ່ ຈັ່ງແມ່ນຈັດ ເທົ່າກັບເທົ່າໃດນີ້? ເທົ່າກັບເທົ່າໃດນີ້? ໄດ້ບໍ່? ກຸ່ມ ຂໍ້ 98 ດຽວຮອດ 100 ແລ້ວ ຮອດຂໍ້ 100 ແລ້ວ ພັກຜ່ອນ. ຂໍ້ທີ 98 ກຸ່ມທາດໃນຂໍ້ໃດເປັນເກືອຂອງອາຊິດອ່ອນກັບບາສເຊີແຮງ? ອາຊິດອ່ອນກັບບາສເຊີແຮງ ອາຊິດອ່ອນກັບບາສເຊີແຮງ. ອາຊິດອ່ອນກັບບາສເຊີແຮງ. ຂໍ້ໃດຖືກນີ້? ຂໍ້ຄວາຍບໍ່ຖືກ ຍ້ອນມີບາສເຊີອ່ອນ. ອັນນີ້ຖືກ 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 ອັນນີ້ບໍ່ຖືກ. ເອີຍ ອັນນີ້ຖືກ ງໍ ງໍ ອັນນີ້ອາຊິດອ່ອນກັບບາສເຊີແຮງ ຖືກ ຖືກ. ອັນນີ້ອ່ອນທັງສອງອັນ ບໍ່ຖືກ. ອັນນີ້ອາຊິດອ່ອນກັບບາສເຊີແຮງ ຖືກ. ອັນນີ້ອາຊິດອ່ອນກັບ ຖືກ ນີ້ບໍ່ຖືກ. ໂອເຄ ຂໍ້ທີ 98 99 ດຽວເຮົາຈັ່ງໄປຕໍ່ມື້ອື່ນ ຂໍ້ທີ 101. ມື້ອື່ນເຮົາຮຽນຈັກໂມງເກາະ? 9 ໂມງແມ່ນບໍ່? ແຍກຂີ້ໄຕ. ເມື່ອນຳເອົາເກືອສີ່ຊະນິດຕໍ່ໄປນີ້ມາລະລາຍໃນນ້ຳ, ທາດລະລາຍເກືອໃດມີຄຸນລັກສະນະເປັນບາສເຊີ? ຄືໝາຍຜິດນະ ກະຂໍ້ໃດຖືກ? ຂໍ້ ຄໍຄວາຍ ຂໍ້ຄໍຄວາຍ ຂໍ້ 100 ເມື່ອນຳທາດລະລາຍ ການຊີ້ຮີດຣອກຊິດປະລິມານ 50 ຊັງຕີແມັດ ມາໄຕເຕດກັບອາຊິດຄລໍຮີດຣິກທີ່ມີຄວາມເຂັ້ມຂຸ້ນ 0.2 ໂວນ ເມື່ອຮອດຈຸດຍຸຕິເຫັນວ່າໃຊ້ຫຍັງ? ໃຊ້ອາຊິດຄລໍຮີດຣິກ 10 ຊັງຕີແມັດກ້ອນ. ຖາມວ່າໃນທາດລະລາຍມີການຊີ້ຮີດຣອກຊິດເທົ່າໃດກຣາມ? ແປັບໜຶ່ງເດີ. ຈະເປັນ ແປັບໜຶ່ງ ຖ້າຈະໄລ່ເລີຍໄດ້ບໍ່? ສີໃໝ່ກ່ອນ ຈະໄດ້ຈັບກວ່າເກົ່າ. A B M ຄູນ 1000 ແລ້ວເອົານີ້ຄູນກັນອອກມາ 10 ຄູນ 0.2 ເຖິງຈະໄລ່ຈັ່ງໃດອາຈານກໍ ອໍ ຄຳຕອບດຽວກັນຄື 0.74 0.074. ເບິ່ງກ່ອນ ເບິ່ງຄຳຖາມກ່ອນ. ໃສ່ເບິ່ງຄຳຖາມນະ. ເມື່ອນຳທາດລະລາຍກາລິອອມຮີດຣອກຊິດປະລິມານ 50 ມາໄຕເຕດກັບອາຊິດຄລໍຮີດຣິກເຂັ້ມຂຸ້ນ 0.2 ໂມນຕໍ່ເດຊີແມັດກ້ອນ ເມື່ອຮອດຈຸດຍຸຕິເຫັນວ່າໃຊ້ອາຊິດຄລໍຮີດຣິກ 10 ຊັງຕີແມັດກ້ອນ. ຖາມວ່າທາດລະລາຍມີການຊີ້ຮີດຣອກຊິດເທົ່າໃດກຣາມ? ອາຈານອອກ 0.74 ຕະຫຼອດນີ້ນະ ໄລ່ຈັ່ງໃດກໍອອກຂໍ້ເກົ່ານີ້. ເຂົາເຈົ້າອອກ ເຂົາເຈົ້າບອກວ່າຂໍ້ທີ 100 ແມ່ນບໍ່? ຂໍ້ນີ້ນະ ຂໍ້ທີ 100 ອາຈານໄປເບິ່ງຂອງເຂົາເຈົ້າ ຂໍ້ທີ 100 ແມ່ນ ອໍ ອາຈານເບິ່ງຜິດ ຂໍ້ທີ 100 ກໍໄກ່ ອໍ ອາຈານໄປເບິ່ງເມື່ອກີ້ນີ້ ເບິ່ງຂໍ້ໃດອາຈານວ່າງົງງົວນະ ຂໍ້ໄກ່ຖືກນະ ຖືກແລ້ວພວກຫຼານ. ຂໍ້ ກ ອາຈານ ຂໍ້ ຂ ໄກ່ ອາຈານໄປເບິ່ງ 100 ແລ້ວອາຈານເບິ່ງກັບຫຼັງ ມັນເປັນຂໍ້ຂອງຂໍ້ທີ 69 ກໍເລີຍມັນເປັນຂໍ້ງົງງົວ. ຂໍ້ ກ ໄກ່ນະ ຖືກແລ້ວ. ໄລ່ຕັ້ງດົນຕັ້ງນານ ຄິດວ່າໄລ່ຜິດໄປໃສລະ. ໂຕ 50 ເຂົາບໍ່ໄດ້ໄລ່ ໂຕ 50 ຫັ້ນ. ດຽວອາຈານປ່ຽນມາໂຕນີ້ກໍຄືເກົ່ານີ້ນະ ໃຊ້ອັນ ກໍອອກ 0.074 ກຣາມ ຄືເກົ່າ. ອີຫຍັງ ອາຈານລະແບບ ອາຈານໄປເບິ່ງຄຳຕອບຂອງເຂົາເຈົ້າເປັນຂໍ້ ງ ງົວ ອາຈານກໍຄິດວ່າຄຳຕອບ ກ ໄກ່ນະມັນຜິດ. ສະຫຼຸບຄື ກ ໄກ່ຖືກແລ້ວນີ້ນະ.